ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍເນາະ. ເອົາ ມື້ນີ້ເຮົາກະກຳລັງຊິອອກແຕ່ບ້ານ ພີ່ນ້ອງເອີຍ ພໍດີເປັນມື້ວັນພະຫັດ ມື້ນີ້ເນາະ ວັນທີເທົ່າໃດບຸນີ້ ວັນພະຫັດ ວັນທີ 29 ພີ່ນ້ອງເອີຍ ຫຼືວ່າວັນທີ 29 ໂອ້ ກະຊິສິ້ນເດືອນອີກແລ້ວໃດ໋ ພີ່ນ້ອງເອີຍເນາະ ໄວ ໄວ ເດືອນໜຶ່ງແປັບດຽວ ແປັບດຽວ. ເອົາ ພໍດີມື້ນີ້ ພີ່ນ້ອງເອີຍ ບ່າວຕຽງກະຊິມາແຈ້ງພີ່ແຈ້ງນ້ອງເນາະ ແຈ້ງຂ່າວ ແຈ້ງຄາວ ພີ່ນ້ອງເອີຍ ວ່າມື້ນີ້ເປັນມື້ທີ່ວ່າສອງກ້ຳສອງພາຍ ທັງພໍ່ນ້ອງແປ້ງ ແລ້ວກະຜູ້ປົກຄອງ ທັງແກ້ງ 38K ທີ່ມີເລື່ອງມີລາວກັນ ລຸມຕີກັນຫວ່າງໃດຫວ່າງໜຶ່ງນີ້ແຫຼະ ພີ່ນ້ອງເອີຍເນາະ. ບັດນີ້ເພິ່ນນັດມາຄຸຍກັນ ມາຄຸຍ ມາເຈລະຈາກັນ ພີ່ນ້ອງເອີຍ ມາເວົ້າເລື່ອງຊິປັບໃໝກັນເທົ່າໃດຈັ່ງໃດເນາະ. ກະມື້ນີ້ຮູ້ເລື່ອງ ພີ່ນ້ອງເອີຍເນາະ ທາງອັນນ່າ ພໍ່ທາງແມ່ເພິ່ນກະຊິເດີນທາງລົງມາຄຸຍກັນຢູ່ ປກສ ແຂວງສະຫວັນນະເຂດ. ບາງຄົນກະ ພີ່ນ້ອງຝັ່ງໄທເພິ່ນກໍຮູ້ ບໍ່ເຂົ້າໃຈວ່າ ປກສ ນີ້ຄືຫຍັງເດ ບ່າວຕຽງເອີຍ ອະທິບາຍໃຫ້ຟັງແດ່ວ່າຊັ້ນ. ກໍຄື ຄຳຊິເວົ້າແບບເຕັມລະບົບເລີຍ ກໍຄືກະຊວງປ້ອງກັນຄວາມສະຫງົບຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຫຍໍ້ມາຈາກນັ້ນ. ຄຳຊິເວົ້າແບບສັ້ນໆ ແບບບ້ານໆເຮົາກໍຄືແບບຕຳຫຼວດນີ້ແຫຼະເນາະ. ປກສ ກໍໄດ້ ຫ້ອງການຕຳຫຼວດ ຫຼືວ່າຢູ່ຝັ່ງໄທກໍເອີ້ນວ່າ ສນ ຕຳຫຼວດຫັ້ນນະ ມາຄຸຍກັນຢູ່ ສນ ຕຳຫຼວດ ປະມານນັ້ນແຫຼະ ຢູ່ ສນ ອັນນ່າ ໃນຕົວຈັງຫວັດ ຫຼືຢູ່ບ້ານບ່າວຕຽງກໍຢູ່ໃນແຂວງ ຢູ່ໃນຕົວແຂວງ ເພາະວ່າເຫດເກີດຢູ່ໃນແຂວງ ພີ່ນ້ອງເນາະ. ມັນຊິແຍກຍິບຍ່ອຍໄປ ສົມມຸດວ່າເຫດເກີດຢູ່ເມືອງນັ້ນ ເພິ່ນອາດຈະຈັບກຸ່ມນັ້ນເຂົ້າເມືອງນັ້ນ ຫຼືວ່າຖ້າເມືອງນັ້ນເຈລະຈາໃຫ້ມັນຕົກແຕກ ແລ້ວກະຈົບຢູ່ຫັ້ນຫັ້ນນະ. ຖ້າວ່າຢູ່ເມືອງຄຸຍບໍ່ໄດ້ກໍຕ້ອງລົງມາແຂວງເນາະ ແຂວງຄຸຍບໍ່ໄດ້ກໍຕ້ອງຂຶ້ນໄປກະຊວງ ກະຊວງກໍສູງສຸດແຫຼະ ຢູ່ນະຄອນຫຼວງວຽງຈັນພຸ້ນແຫຼະ ພີ່ນ້ອງເອີຍເນາະ ປະມານນັ້ນ. ຫຼັກການກົດໝາຍເນາະ ລະບຽບບ້ານເມືອງ ສົມມຸດວ່າຄືຢູ່ໃນໝູ່ບ້ານ ເພິ່ນຈັບໃນໝູ່ບ້ານປັບ ຄືວ່າເລື່ອງມັນພໍໄກ່ເກ່ຍກັນໃນບ້ານໄດ້ ເພິ່ນກໍຄຸຍກັນໃນບ້ານກໍຈົບ. ຖ້າວ່າຄຸຍໃນບ້ານບໍ່ໄດ້ ກໍຕ້ອງເອົາຂຶ້ນໄປເມືອງ ເມືອງຄຸຍບໍ່ໄດ້ ເມືອງເຈລະຈາໃຫ້ຍັງບໍ່ໄດ້ ກໍຕ້ອງເອົາຂຶ້ນໄປແຂວງ ແຂວງຍັງເຈລະຈາບໍ່ໄດ້ ບໍ່ຕົກແຕກ ຍັງບໍ່ຍອມກັນນະ ຝ່າຍທັງສອງຝ່າຍຍັງບໍ່ຍອມກັນ ສູ້ກັນໄປເຖິງທີ່ສຸດ ກໍເອົາຂຶ້ນໄປກະຊວງພຸ້ນແຫຼະ ພີ່ນ້ອງເນາະ ສູງສຸດແຫຼະແຕ່ພຸ້ນ. ແຕ່ວ່າອັນນີ້ກໍສ່ວນຫຼາຍມັນກໍຊິບໍ່ມີຂັ້ນນັ້ນດອກ ສ່ວນຫຼາຍມັນກໍຊິຄຸຍກັນຈົບໄດ້ດ້ວຍດີ ພີ່ນ້ອງເອີຍ. ເພິ່ນກໍມີວິທີ ຫຼືມາດຕະການຂອງເພິ່ນຫັ້ນແຫຼະ ທີ່ຈະເອົາຢູ່ຫັ້ນແຫຼະ ກໍບໍ່ໃຫ້ລຸກລາມບານປາຍຂຶ້ນໄປຮອດກະຊົງກະຊວງ ໄປຮອດກະຊວງກໍແນ່ນອນແຫຼະ ມັນກໍຕ້ອງບານປາຍ ຍືດຍາວໄປອີກ ພີ່ນ້ອງເອີຍເນາະ. ຄ່າໃຊ້ຈ່າຍມັນກໍຕ້ອງບານເບີໄປອີກ ຄ່າໃຊ້ຈ່າຍເດີນທາງ ຄ່າໂນ່ນນີ້ ຖ້າມີການຟ້ອງຮ້ອງກັນອີ່ຫຍັງເກີດຂຶ້ນ ມັນກໍຕ້ອງມີການວ່າຈ້າງທະນົງທະນາຍ ໂອ້ ຫຍຸ້ງຍາກໄປເບິດ. ມີແຕ່ວ່າໃຫ້ມັນຈົບແລ້ວກໍຈົບຫັ້ນນະ. ແຕ່ວ່າມື້ນີ້ນີ້ ເຮົາກໍບໍ່ຮູ້ວ່າຊິຈົບຫຼືບໍ່ ພີ່ນ້ອງເອີຍ ແຕ່ວ່າທາງຄອບຄົວພໍ່ນ້ອງແປ້ງກໍຢາກໃຫ້ມັນຈົບເນາະ. ຄືການປັບໃໝນີ້ກະຖືວ່າຄະດີສິ້ນສຸດ ແລະມັນຈົບທັງສອງກ້ຳສອງຝ່າຍ ຍອມຄວາມກັນນີ້ກະແບບທາງນັ້ນຍອມ ໂອເຄ ຂ້ອຍຍອມຈ່າຍ ສ່ຳທີ່ເຈົ້າຮຽກຮ້ອງມາເທົ່າໃດກໍຢ່າແຫຼະ ຂ້ອຍຍອມຈ່າຍ. ທາງນີ້ກໍໂອເຄ ຮັບໄດ້ ແລ້ວກໍເຊັນບົດບັນທຶກວ່າບໍ່ມີອີ່ຫຍັງເລື່ອງລາວຕໍ່ກັນລະ ຖືວ່າຈົບກັນດ້ວຍດີ ຄຸຍກັນຕົກແຕກ. ກະທາງແກ້ງ 38K ນັ້ນກະອາດຈະໄດ້ອອກມາ ຫຼືວ່າເພິ່ນຊິອົບຮົມກ່ອນ ຫຼືເຮົາກໍບໍ່ຮູ້ ບໍ່ຂໍເວົ້າໄປກ່ອນ. ມັນເປັນຂະບວນການຂອງເຈົ້າໜ້າທີ່ເພິ່ນເຮັດງານຢູ່ເນາະ ພີ່ນ້ອງເນາະ. ແຕ່ວ່າ ຖ້າທາງນັ້ນນີ້ ທາງນັ້ນບໍ່ມີເງິນຈ່າຍເນາະ ທາງນັ້ນບໍ່ມີເງິນຈ່າຍ ອັນນີ້ຄືທາງກົດໝາຍເມືອງລາວເດ້ພີ່ນ້ອງເອີຍ. ຖ້າທາງນັ້ນບໍ່ມີເງິນຈ່າຍແລ້ວ ເອົ້າ ແລ້ວແຕ່ເວນແຕ່ກຳ ປ່ອຍໃຫ້ລູກໄປ ຈະເຮັດແນວໃດກໍເຮັດ ນີ້ກະໜ້າຈະໄດ້ຕິດຄຸກ ໜ້າຈະໄດ້ຕິດຄຸກຍາວນະ ບໍ່ຕຽງໃຊ້ຄຳນີ້ ເພາະວ່າທາງນັ້ນບໍ່ມີເງິນຈ່າຍ ທາງນີ້ກະຕ້ອງມອບໃຫ້ເຈົ້າໜ້າທີ່ ເຈົ້າໜ້າທີ່ກໍຕ້ອງດຳເນີນຕາມລະບຽບກົດໝາຍ ພີ່ນ້ອງເອີຍເນາະ ເພາະວ່າເຂົາບໍ່ມີເງິນໃຫ້ເດ້ຊັ້ນນະ ພີ່ນ້ອງເອີຍ. ແລະບັດນີ້ມັນເປັນເດັກນ້ອຍ ເປັນເຍົາວະຊົນນີ້ ບໍ່ຕຽງບໍ່ຮູ້ວ່າເພິ່ນກະຊິໃຊ້ກົດໝາຍແບບຮຸນແຮງຄືຜູ້ໃຫຍ່ບໍ່ ມັນອາດຈະບໍ່ເຖິງຂັ້ນນັ້ນ ມັນກະຊິມີກົດໝາຍເຍົາວະຊົນ ກົດໝາຍເດັກນ້ອຍຄຸ້ມຄອງເດັກຢູ່ເນາະ ເພາະວ່າເຮົາກະໃຊ້ຮຸນແຮງບໍ່ໄດ້ນະ ອາດຈະຈຳຕິດຄຸກຫຼາຍປີຄືຜູ້ໃຫຍ່ ມັນກະບໍ່ປານນັ້ນ ພີ່ນ້ອງເອີຍ. ມັນອາດຈະເອົາມາສຶກສາອົບຮົມ ອົບຮົມຕັກເຕືອນ ແລ້ວກະຕ້ອງເອົາໄປກາຍະພາບບຳບັດຈິດໃຈ ຫຼືວ່າຈັ່ງໃດເຮົາກໍບໍ່ຮູ້ເນາະ ແຕ່ວ່າອັນນີ້ເຮົາກໍຍັງບໍ່ຢາກເວົ້າໄປກ່ອນ ຢູ່ໃນຂະບວນການ ໃນເຈົ້າໜ້າທີ່ເພິ່ນກຳລັງເຮັດງານເຮັດວຽກຢູ່ ພີ່ນ້ອງເອີຍ. ແຕ່ວ່າທີ່ແນ່ໆນີ້ກະເພິ່ນຊິຄຸຍກັນມື້ນີ້ ຈະຕົກແຕກແບບໃດ ຊິລົງເອີຍແບບໃດ ນີ້ກໍຈັ່ງວ່າກັນອີກເທື່ອໜຶ່ງ ເພາະວ່າທາງເຮົາເອງກະເປັນແຄ່ຄົນກາງ ບ່າວຕຽງຢ້ຳວ່າເປັນແຄ່ຄົນກາງ ພີ່ນ້ອງເອີຍເນາະ ບໍ່ໄດ້ມີເຈດຕະນາວ່າຊິໄປເຂົ້າຂ້າງນັ້ນຂ້າງນີ້ ທາງນີ້ເອົາປຽບຜູ້ນັ້ນຜູ້ນີ້ ບໍ່ ບ່າວຕຽງນະເປັນຄົນກາງ. ຄອບຄົວນ້ອງແປ້ງ ບ່າວຕຽງກໍບໍ່ໄດ້ຮູ້ຈັກມາກ່ອນ ຄອບຄົວແກ້ງ 18K ບ່າວຕຽງກໍບໍ່ໄດ້ຮູ້ຈັກກ່ອນ ແຕ່ບ່າວຕຽງເຂົ້າໄປຊ່ອຍ ຄື FC ກໍຮຽກຮ້ອງມາ ກໍເຫັນບ່າວຕຽງກໍຊ່ອຍຄູ່ຊ່ອຍຄົນມາຫຼາຍ ໃນເຂດນັ້ນທີ່ອ້າຍບຸນທະວີເຂົ້າໄປກ່ອນ ອ້າຍບຸນທະວີເຂົ້າໄປຖ່າຍເຫັນເຮືອນເຫັນຊານເພິ່ນແຫຼະ FC ກໍສົ່ງມາວ່າ ອີ່ຕົນເດ້ບ່າວຕຽງເນາະ ໄປເບິ່ງນ້ອງເພິ່ນແດ່ ຖືກລຸມຕີຍັງບໍ່ພໍ ກຳພ້າແມ່ອີກ ເຮືອນກໍທຸກຍາກ ວ່າຊັ້ນນະ. ບ່າວຕຽງຢາກຊ່ອຍສ່ວນນັ້ນ ແຕ່ວ່າໃນສ່ວນທີ່ອື່ນນີ້ເຮົາກໍບໍ່ຮູ້ເນາະ ວ່າເພິ່ນເປັນຄົນແບບໃດມາຈັ່ງໃດເຮົາກໍບໍ່ຮູ້ ແຄ່ວ່າເຮົາຢາກຊ່ອຍບັນເທົາທຸກເພິ່ນ ຄືອຸດົມການຂອງບ່າວຕຽງກໍຄືຊ່ອຍໃຫ້ແຕ່ລະຄົນບຸກຄົນທີ່ວ່າມີຄວາມທຸກເດືອດຮ້ອນໃຈໃຫ້ບັນເທົາທຸກເນາະ. ກໍສ່ຳນັ້ນພີ່ນ້ອງເອີຍ ຖືວ່າໃຫ້ເພິ່ນລືມຕາອ້າປາກໄດ້ ກໍບໍ່ໄດ້ມີເຈດຕະນາຢ່າງອື່ນ. ສຳລັບທາງຄອບຄົວ ທາງພໍ່ແມ່ແກ້ງ 18K ນີ້ ເພິ່ນກະເປັນຄອບຄົວທີ່ທຸກຍາກຄືກັນເນາະ. ເຮົາກໍໄປຖ່າຍໃຫ້ເບິດເບິ່ງທັງສອງກ້ຳສອງຝ່າຍ ພີ່ນ້ອງເອີຍ ບໍ່ຮູ້ວ່າໃຜຊິຜິດໃຜຊິຖືກ ເຮົາກໍບໍ່ຮູ້. ເວລາທີ່ວ່າເພິ່ນຕັດສິນອອກມານີ້ກະແນ່ໆແຫຼະ ໂຕທີ່ເຂົາລຸມຕີນະ ກໍຄືທາງແກ້ງນັ້ນນະຜິດເຕັມໆ ແຕ່ວ່າເຮົາມາເວົ້າເລື່ອງພໍ່ເລື່ອງແມ່ ບາດນີ້ມັນກໍບໍ່ໄດ້ກ່ຽວກັນເນາະ ບໍ່ໄດ້ກ່ຽວກັນກັບພໍ່ກັບແມ່ ແບບບາງຄົນເໝົາລວມວ່າ ໂອ້ ດ່າຮອດພໍ່ຮອດແມ່ ມັນກໍຂໍນຳໂຕນີ້ເນາະ ເພາະພໍ່ແມ່ເພິ່ນບໍ່ກ່ຽວ. ເຮົາໄປເຫັນແລ້ວອີ່ຕົນຫຼາຍເດ້ພີ່ນ້ອງເອີຍ ແບບພໍ່ແມ່ເພິ່ນກໍບໍ່ຮູ້ເລື່ອງຫຍັງຫັ້ນນະ. ລ່າສຸດຕອນນີ້ເຫັນເຂົາລົງໃນເພຈ ຄືວ່າແມ່ນ້ອງແບນບໍ ນ້ອງແບນນະ ກໍຄືໃສ່ນ້ຳເກືອຢູ່ ກໍຄືວ່າຄິດ ໜ້າຈະຄິດຫຼາຍແຫຼະ. ບ່າວຕຽງກໍ ໂອ້ຍ ພີ່ນ້ອງ ກໍເລີຍວ່າຂໍນຳ ຖ້າຢາກດ່າ ຢາກສາບ ຢາກແຊ່ງ ໃຫ້ດ່າແກ້ງ 38K ເນີ້ຍ ດ່າໄປເລີຍ. ບ່າວຕຽງກໍເຫັນດີນຳ ຄົນບໍ່ດີກໍຄວນຊິບໍ່ສະໜັບສະໜູນເນາະ. ແຕ່ວ່າພໍ່ແມ່ເຂົານີ້ບໍ່ກ່ຽວແຫຼະ ມັນຄົນລະສ່ວນກັນ. ຄືແມ່ລາວບອກຫັ້ນແຫຼະວ່າ ລ້ຽງລູກນະລ້ຽງໄດ້ແຕ່ໂຕ ແຕ່ຫົວໃຈນີ້ເຮົາລ້ຽງບໍ່ໄດ້. ເຮົາບອກເຂົາ ເຂົາກໍບໍ່ຟັງ. ບາງຄົນເຄີຍລ້ຽງລູກມາຫຼາຍ ຜ່ານຮ້ອນຜ່ານໜາວມາຫຼາຍ ຊິຮູ້ດອກວ່າບອກເຂົາບໍ່ໄດ້ຟັງໃດ ພີ່ນ້ອງເອີຍເນາະ. ມາສັງເກດເບິ່ງກັບພີ່ນ້ອງເຮົາເອງນີ້ນະ ນີ້ເຮົາບອກກໍບໍ່ໄດ້ຟັງ. ນ້ອງເຮົາຄີງໆຢູ່ໃນເຮືອນນີ້ ເຮົາບອກຢ່າໄປເຮັດນັ້ນເຮັດນີ້ເດີ ເຂົາກໍບໍ່ຟັງເຮົາດອກເນາະ. ເຂົາກໍໄປຂອງເຂົາ ງອກໆໆຂອງເຂົານະ ບັດເດືອດຮ້ອນມາພຸ້ນແຫຼະ ເຂົາຊິຄິດເຫັນໜ້າເຮົາ ປະມານນັ້ນ ພີ່ນ້ອງເອີຍເນາະ. ແຕ່ວ່າທັງເບິດທັງມວນກໍບໍ່ຢາກໃຫ້ລົງເອີຍກັນໂດຍທີ່ໄປດ່າລວບລວມເບິດນະ. ຄົນລາວເຮົາເປັນຄົນຈິດໃຈດີ ມີຄຸນນະທຳເນາະ. ນາະ. ແຕ່ວ່າບາງທີເຮົາກໍຢາກຂາດສະຕິ ບາງຄົນກໍດ່າເຮີໄປຕາມໂຊຊຽວ ໂຊຊຽວວ່າແບບໃດກໍວ່າໄປຕາມເຂົາ ຕ້ອງໃຫ້ເບິ່ງດີໆກ່ອນຈຶ່ງວ່າກັນເນາະ ພີ່ນ້ອງເນາະ. ເອົາ ມີແຕ່ຢາກຝາກໄວ້ສ່ຳນັ້ນ ພີ່ນ້ອງເອີຍ. ຈັ່ງໃດກໍໄປຕິດຕາມກັນຕໍ່ເນາະ ຊ່ວງບ່າຍວ່າຊັ້ນ. ຕອນນີ້ກໍຍັງທັນໄດ້ຮອດເວລາ ພີ່ນ້ອງເອີຍເນາະ. ເພິ່ນນັດກັນບ່າຍ 2 ແລ້ວເຮົາກໍຊິໄປຄຸຍໄປຖາມເພິ່ນວ່າເປັນແນວໃດ. ດຽວເຈີກັນ ພີ່ນ້ອງເອີຍເນາະ. ໄປ ເດີນທາງ. ສະບາຍດີເດີ ພີ່ນ້ອງເອີຍ.